ຫ້ຂ້ອຍແດ່ ແສນໜຶ່ງນຳລາວ. ລາວຝາກມາແສນໜຶ່ງເນາະ. ລາວຝາກມາໃຫ້ຂ້ອຍແສນໜຶ່ງ. ບໍ່ ພໍ່ໃຫຍ່ ໂທຫາລາວນີ້ ຢາກໃຫ້ລາວຮັບນີ້. ຜູ້ໃດອັນຢາກໃຫ້ພໍ່ໃຫຍ່ໄປຂໍ ແລ້ວພໍ່ໃຫຍ່ຍັງບໍ່ມີເງິນນະ? ໂອ້ຍ ຜູ້ສາວບ້ານແມດນີ້ແຫຼະ. ຄ່າດອງເທົ່າໃດພໍ່ໃຫຍ່? ກໍບໍ່ໄດ້ແພງດອກ ຄ່າດອງນະ ກໍທຳມະດາ. ຂ້ອຍຈັ່ງວ່າ ເຂົາເວົ້ານັ້ນ 20 ລ້ານ ງົວໂຕໜຶ່ງ. ຂ້ອຍລະ ຊ່ຳນັ້ນຂ້ອຍຮັບ ຫາກແຕ່ວ່າຄຳນີ້ຂ້ອຍບໍ່ຮັບ ເພາະວ່າຄຳສອງສະຫຼຶງບໍ່ໄດ້ ວ່າຄຳນີ້ ສອງສະຫຼຶງມັນກໍ 30,000 ບາດເດ້ 30,000 ປາຍອີກ. ດຽວນີ້ບາດໜຶ່ງມັນ 60,000 ກວ່າ ບໍ່ແມ່ນໜ້ອຍໄດ໋ ດຽວນີ້ໄດ໋. ສອງສະຫຼຶງຫຼາຍເຕີບແລ້ວເນາະ. ຄັນມີຄຳນີ້ບໍ່ຮັບວ່າ ຂ້ອຍບໍ່ເອົາ ບໍ່ເອົາແລ້ວ. ເຈົ້າກໍເວົ້າມ້ຽນບໍ່ໄດ້ ບໍ່ເວົ້າມ້ຽນກໍເປັນໜີ້ຄືເກົ່າ ເປັນໜີ້ໝູ່. ເດືອນນັ້ນເດືອນນີ້ຊິໄດ້ມາໃຫ້ ຮັບບັດນັ້ນເຈົ້າກໍແລ້ວແລ້ວ ວ່າ ເທົ່າເຈົ້າຫາໄດ້ພຸ້ນແຫຼະ. ບໍ່ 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 ວ່າ ເຈົ້າ ຂ້ອຍບໍ່ຮັບ ຄັນມີຄຳແລ້ວຂ້ອຍບໍ່ເອົາດອກ. ເອົາ ຫິມາ ຫິມາ ເພິ່ນວ່າ ຈັກຊິແນວໃດ ຂ້ອຍກໍຟັງໄປນີ້ຊະກ່ອນ ຈັກມາ ຈັກເອົາ ຈັກບໍ່ເອົາແລ້ວ ຟັງເບິ່ງ. ຢາກມາ ຢາກຖາມເບິ່ງຊາວຫຼ້ານ້ອຍນີ້ຊະກ່ອນນະ ມັນຊິວ່າແນວໃດ? ຊິຖາມຊາວຫຼ້ານ້ອຍແນວໃດພໍ່ໃຫຍ່ນະ? ຊິຖາມມັນວ່າ ຄັນວ່າມັນຊິມາບໍ່ຢູ່ນຳນີ້? ໂອ້ ຄັນມັນມາແລ້ວຂ້ອຍຊິເອົາ. ຊາວຫຼ້ານ້ອຍຫັ້ນເດ້. ຊາວຫຼ້ານ້ອຍ ກໍຊິມາຢູ່ນຳພໍ່ໃຫຍ່ນີ້ ແມ່ນພໍ່ໃຫຍ່ຊິເອົາແມ່ນບໍ່? ເອົາ ຊາວຫຼ້ານ້ອຍກໍເອົາໄດ້ ຄັນມາຢູ່ນຳ ຊາວສັ້ນນີ້ກໍເອົາໄດ້. ໂອ້ ຄັນມາຢູ່ນຳຂ້ອຍ ເລື່ອງຮີດຄອງສອງປະການນີ້ເວົ້າກັນ. ເອົາທີ່ໃດຂ້ອຍນີ້ ຄ່າດອກຄ່າດອງນີ້ແຕ່ງຄືເກົ່າເນາະພໍ່ໃຫຍ່ເນາະ. ແຕ່ງຄືເກົ່າ ຄືແບບພໍ່ໃຫຍ່ເວົ້າ ຊິປັນນາປັນຫຍັງໃຫ້ ປັນຄືເກົ່າເນາະພໍ່ໃຫຍ່ເນາະ. ປັນແລ້ວ ນານີ້ຄັນເວົ້າສົມເຈື່ອນະປັນ. ຄັນບໍ່ແມ່ນວ່າຊິເວົ້າອັນນັ້ນໃດ ຄັນວ່າເວົ້າພື້ນຮ້າຍ ຈັກຫົວດຳໄປກ່ອນ ຫົວດອນນຳຫຼັງເນາະ ຫາກເວົ້າພື້ນນັ້ນ. ແຕ່ວ່າເອົາໝັດສັນຍາກັນໄວ້ ໃນນີ້ນັ້ນ ຄືຊາວນັ້ນຢູ່ສະຫວັນນີ້ມາເບິ່ງແລ້ວ ຈົນນ້ອງຂ້ອຍຢູ່ພຸ້ນລະ ມັນອອກມານະ ມັນຫຼຽວເບິ່ງກັບອັນສາລະວັດໃນບ້ານຫຼຽວ. ຂ້ອຍພາອັນຜູ້ສາວເລາະເບິ່ງນານັ້ນ. ບັດແລະນ້ອງຂ້ອຍວ່າ ຍັງບໍ່ຄືວ່າແມ່ຍິງຍ່າງເລາະເບິ່ງນາໂຕກັບໂຕ ວ່າຊັ້ນ ເຮັດຈັ່ງໃດ ໂຕຊິຂາຍບໍ່ ວ່າຊັ້ນນະ. ເອົາ ບໍ່ແລ້ວ ເຂົາວ່າຢາກມາເອົາເຕງນີ້ແຫຼະ. ເຂົາຢາກເບິ່ງນາ ແຕ່ໃສໄປໃສ ວ່າຊັ້ນນະ. ໝໍວ່າ ຊັ້ນບໍ ກໍດຽວວ່າໂຕຊິຂາຍນາແຫຼະ ພາເຂົາໄປເລາະເບິ່ງ ບໍ່ໄດ້ແລ້ວວ່າ ລົດ ເມືອລົດ ຄືຊິແມ່ນບໍ່ຢາກເອົາບໍ ໄດ້ ຂ້ອຍກໍຍັງບໍ່ຮູ້ດອກ. ມິດເລີຍບໍ່ພໍ່? ໂທໃສ່ກໍບໍ່ຮັບ ເບີກໍມີຢູ່ນັ້ນ ໂທໃສ່ຍາມໃດກໍບໍ່ຮັບ ຕິດຫາບໍ່ຮັບ ຮັບແລ້ວຂ້ອຍກໍຢ່າ. ຫາກສາວຫຼ້ານ້ອຍນີ້ ຄືໄດ້ຍິນເຈົ້າຄົນເວົ້າໄປຫຍັງ ຄືວ່າຄຳແຕ່ງໄປຫຍັງ ເພິ່ນຢາກໄດ້ເທົ່າໃດ 50 ລ້ານ 100 ລ້ານ ຜູ້ໃດຄຳບາດໜຶ່ງ ຜູ້ໃດບໍ່ໃຫຍ່. ໂອ້ ສາວຫຼ້ານ້ອຍເດ້ ໂອ້ຍ ໃຜຊິເອົາໄດ້ຊ່ຳນັ້ນນະ ເນາະ. ເອົາບໍ່ໄດ້ແລ້ວ 50-60 ລ້ານ ເອົາມາໃສ່ກະເດຍ ກໍບໍ່ວ່າດອກ ເອົາໃຫ້ໂລດນັ້ນ. ຄຳເອົານີ້ປະມານເທົ່າໃດພໍ່ໃຫຍ່ ຄຳເອົາໄດ້ ສາວ ເອີຍ ຊັ້ນ ສາວຫຼ້ານ້ອຍ 10-20 ລ້ານນີ້ກໍເອົາຢູ່ດອກ. ຮອດ 50-60 ອັນຄຳນີ້ກໍຫວ່າງສະຫຼຶງບໍ່ ສອງສະຫຼຶງນີ້. ສ່ຳນັ້ນແຫຼະ ເອົາໄດ້ເນາະພໍ່ໃຫຍ່ເນາະ. ສ່ຳຫາໄດ້ນີ້ ຄັນເວົ້າໄປອັນເປັນບາດເປັນ ໂອ້ຍ ເອົາບໍ່ໄດ້ ບໍ່ໄດ້ ຢ່າໂລດ. ສ່ຳແຕ່ງຜູ້ສາວເນາະພໍ່ໃຫຍ່ເນາະ. ຂ້ອຍ ອັນນີ້ລະມັນແລ້ວ ໂຕນີ້ລະ ຂ້ອຍຊິຂຶ້ນພຸ້ນໄດ໋ ດຽວນີ້ນະ ຂ້ອຍຊິໄປພຸ້ນໄດ໋. ໄປທາງໃດອີກພໍ່ໃຫຍ່? ຂ້ອຍຊິໄປເມືອງນອງພຸ້ນໄດ໋. ໄປແບບພໍ່ໃຫຍ່ເວົ້າຫັ້ນບໍ່? ຂ້ອຍ ເຂົາສົ່ງຂ່າວມາໃຫ້ຂ້ອຍແຫຼະ ໄປໂລດ. ອັນນີ້ຜູ້ສາວໄດ້ລູກດຽວໜຶ່ງ ນີ້ ໝໍນີ້ກໍ ໝໍນີ້ນັ້ນໃຫ້ຂ້ອຍ ຂ້ອຍຊິໃຫ້ເຈົ້າເບິ່ງເດີນີ້ ຂ້ອຍຊິໃຫ້ເຈົ້າຟັງເບິ່ງ. ໝໍນີ້ເວົ້ານຳຂ້ອຍນີ້ ນີ້ ນີ້ເດ້ນີ້ ໃຫ້ເຈົ້າອ່ານເບິ່ງອັນ ອ່ານເບິ່ງ ເຈົ້າຈັບໂລດ ຈັບອ່ານເບິ່ງ ໝໍນີ້ເວົ້າກັບຂ້ອຍ ເວົ້ານຳຂ້ອຍ. ລາວຊິໄປຫາເຈົ້າຫັ້ນນະ. ຜູ້ສາວນັ້ນ ບໍ່ມີເງິນໄປຫາເຈົ້າຫັ້ນນະ. ສາວຊາຍແດນຫວຽດ ບ້ານດົງໃຫຍ່ເດ້. ບ້ານດົງໃຫຍ່. ລາວບໍ່ມີເງິນວ່າ ລາວຊິສົ່ງບັນຊີຜູ້ສາວງາມ ອາຍຸ 18 ປີເດ້ພໍ່ໃຫຍ່. ອາຍຸ 18 ປີ. ແລ້ວບໍ່ມີເງິນມາ ຢາກໃຫ້ຂ້ອຍສົ່ງເງິນໄປໃຫ້ 200,000. ເຫັນບໍ່ຢູ່ຫັ້ນນະ? ແລະ ລ້ວຊິມາຫາຂ້ອຍນີ້. ແລ້ວພໍ່ໃຫຍ່ເຮັດແນວໃດຊະພໍ່ໃຫຍ່? ຂ້ອຍບໍ່ສົ່ງໃດ ຂ້ອຍຖືກຂີ້ຕົ້ມອັນເງິນສົ່ງໄປໃຫ້ນີ້ຫຼາຍເທື່ອແລ້ວ. ຂ້ອຍບໍ່ສົ່ງ. ຄັນວ່າຢາກມານັ້ນ ບໍ່ເວົ້າແສນ ສອງແສນນະ ຄັນວ່າດຽວນີ້ນະ ຂ້ອຍຮັບເງິນເຂົາແລ້ວລ້ານໜຶ່ງ ມາແຕ່ບ້ານພຸ້ນນີ້ ນີ້ ຂ້ອຍຮັບນີ້ ຂ້ອຍຈ້າງລົດຈ້າງຫຍັງ ເທິງຢູ່ເທິງກິນມານີ້ ເອົາຝາກເມືອໃຫ້ລາວນີ້ ລາວຢູ່ບ້ານນັ້ນບ້ານນັ້ນ. ອັນສົ່ງເລກບັນຊີມາ ຂ້ອຍຝາກເມືອໃຫ້ ຄັນຄົນຮອດຂ້ອຍແລ້ວນະ. ອັນຊາດບໍ່ເຫັນໜ້ານີ້ ຫຶ ຂ້ອຍຖືກແລ້ວຢູ່ບ້ານນັ້ນ ໂນນສີທັນນີ້ ຢູ່ອັນປາກເຊນີ້ ຂ້ອຍກໍໄປຈົນຮອດເຮືອນ ໄປຮອດມີຜົວຢູ່. ໂອ້ ນັ້ນ ເຫັນແລ້ວບໍ່? ແນວນັ້ນກໍເປັນເນາະພໍ່ໃຫຍ່ເນາະ. ໄປຮອດຂ້ອຍກໍລົງລົດນີ້ຢູ່ຫຼັກ 8 ເນາະ. ຂ້ອຍກໍຈ້າງລົດເຂົ້າໄປອີກບັດນີ້ ຈ້າງລົດເຂົ້າໄປຫາລາວຢູ່ບ້ານໂນນສີທັນນະ ໄປຮອດແລ້ວເຂົາກໍລົງລົດ ໂທໃສ່ກໍຮັບໄດ້ແຫຼະ ຈົນເຫັນໂຕຄົນໃດ. ຢູ່ໃສນີ້ນະ ເຈົ້າ ຂ້ອຍຢູ່ໃນຮ້ານນັ້ນ ບ່ອນກົກສີທັນນີ້ ລາວວ່າ ມາໂລດ ກົກສີທັນໃຫຍ່ນີ້ ຂ້ອຍກໍໄປແລ້ວບັດນີ້ ໄປຮອດ ຂ້ອຍກໍນັ່ງຢູ່ໃນອັນເຮືອນບ່ອນເຂົາຂາຍເຄື່ອງນັ້ນແຫຼະ ຂ້ອຍຊື້ M100 ມາກິນ ກິນຢາແລ້ວ ຂ້ອຍໂທໃສ່ແລ້ວ ບັງກົກສີທັນຕິບັດນີ້ ບັງໄປບັງມາ ເອົາ ມຶງບັງເຮັດຫຍັງ ບັງເຮັດຫຍັງ ລາວມາຫາມຶງ ມຶງເວົ້ານະແມ້ ມຶງເຮັດໃດ ມຶງຈັ່ງວ່າ ອັນ ມີຜົວຢູ່ກະໂທໃຫ້ລາວມາຫາມາເອົາໂລດ. ປັ້ນຜົວໃສ່ໂລດ ໃສ່ນີ້ ປາມືກັບປານນີ້ ເທິງຕີກັບປານນີ້ ຕີມານະ. ໃຫ້ໂກ້ຂຶ້ນໂລດໃດ. ໂຕເອງກໍຢ່າ ເຈົ້າມີລູກມີຜົວຢູ່ ຂ້ອຍກໍບໍ່ແມ່ນວ່າອັນນັ້ນດອກ ເຈົ້າກໍບໍ່ແມ່ນວ່າອັນນັ້ນ ຂ້ອຍກໍມາ ຂ້ອຍເປັນຄົນຢາກໄດ້. ຂ້ອຍກໍໄປຖາມຫາເຮືອນພໍ່ບ້ານ ບັດນີ້ເຂົາກໍໄປສົ່ງໃຫ້ເຮືອນພໍ່ບ້ານ ພໍ່ບ້ານນັ້ນຍັງ ຈັກຍັງໄປໃສ ຫຼືບໍ່ໄດ້ມາ ບັດນີ້ລົດເຂົາໄປສົ່ງນ້ຳແຂງ ນ້ຳຫຍັງຢູ່ໃນອັນ ໃນຫັ້ນນັ້ນ. ໃນບ້ານເຂົານັ້ນ ແລ້ວໝູ່ເຈົ້າຊິເມືອໃສ ຊິເມືອປາກເຊພຸ້ນແຫຼະ ເຂົາວ່າເມືອຫຼັກ 8 ເຂົາວ່າ ໂອ້ຍ ເມືອນຳດີກວ່າ ເມືອກໍເມືອແລ້ວ ເຂົາວ່າ ແລ້ວກໍຂຶ້ນ ເຂົາກໍສອງຜົວເມຍ. ມານຳທາງ ມາຮອດແລ້ວ ໂອ້ຍ ໝູ່ເຈົ້າ ອັນ ໄປວັນນີ້ນະ ໄປສົ່ງໃຫ້ຂ້ອຍຢູ່ບ້ານພັກດີກວ່າວ່າ ໄດ້ ໄດ້ ລາວວ່າ ອັນໝໍຈະເພີລົດ ກໍໄປສົ່ງໃຫ້ບ້ານພັກ ຂ້ອຍກໍຂຶ້ນໄປນອນຢູ່ບ້ານພັກຫັ້ນມື້ນີ້ 250,000 ພຸ້ນ. ຈ້າງບ້ານພັກ ຈ້າງນອນ ນອນແລ້ວບັດນີ້ ປະມານຫວ່າງ ກໍໄປຊື້ຂອງກິນໃນເຂົາຂາຍນັ້ນ ໃນລຸ່ມຫັ້ນເດ້. ຂອງເຂົາຂາຍຢູ່ ຂອງຄົນມານອນຢູ່ບ້ານພັກມັນຫຼາຍ. ເຂົາຂາຍຂອງກິນຢູ່ຫັ້ນ ກໍເດິກດື່ນໄປແລ້ວກໍຍັງນອນ ລົງໄປຊື້ຂອງກິນ ແລ້ວກໍຂຶ້ນມາກິນ ກິນກໍປະມານຫວ່າງ 20 ນາທີນີ້ແຫຼະ ຜູ້ສາວມາເຄາະປະຕູ ປອກ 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 ໃຜເຄາະ ເຄາະເຮັດຫຍັງວະ ປືນຍິງໄດ໋ວະ ແທ້ຂ້ອຍກໍບໍ່ມີຫຍັງດອກ ຫາກຂ້ອຍເວົ້າໃສ່ອັນຜູ້ມັນເຄາະນັ້ນ. ວະ ເພິ່ນວ່າ ຄືໄປຍິງຂ້ອຍໄດ໋ ຂ້ອຍຊິມານອນນຳເຈົ້າ. ໂອ້ຍ ມັນກໍໂຊກດີແລ້ວວ່າ ຄັນມີຜູ້ມານອນນຳ. ໂອ້ຍ ຈະຖືກແລ້ວວ່າ ຂ້ອຍແຮ່ງນອນຜູ້ດຽວ ຂ້ອຍຢ້ານ ຂ້ອຍຢ້ານຢູ່ນີ້. ໄຂປະຕູກໍປັບຂຶ້ນມາ ກໍມານັ່ງຢູ່ນີ້ແຫຼະນີ້ ນັ່ງກັບຂ້ອຍນະ ຢູ່ໃນອັນຕຽງນອນນະ. ອັນນອນຊື່ໆແລ້ວວ່າ ຂ້ອຍວ່າ ເອົາບໍ່ແລ້ວ ຂ້ອຍໄດ້ ຂ້ອຍເອົາ 500,000 ໂຕນີ້ຫ້າແຈ້ງ. ໂອ້ຍ ບໍ່ໄດ້ເດ້ ບໍ່ໄດ້ໃຫ້ໃຜໄດ້ຫ້າຫົກແສນນີ້ ເມື່ອຍປານນີ້ແລ້ວວ່າ. ເອົາ ເຮັດໄດ້ຈັ່ງເມື່ອຍ ເຂົາວ່າ ເມື່ອຍນັ່ງລົດນີ້ແລ້ວວ່າ. ຫຼາຍປານໃດ ເຈົ້າຊິໃຫ້ຫຼາຍປານໃດ? ເອົາໃຫ້ຢູ່ດອກ 100,000. ໂອ້ຍ ບໍ່ໄດ້ແລ້ວ 100,000 ບໍ່ໄດ້. ເວົ້າໄປເວົ້າມາ ຫ້າ ຂ້ອຍກໍບໍ່ໄດ້ ສີ່ ສີ່ກໍບໍ່ໄດ້ ເລີຍເມືອໃດ໋. ບໍ່ໄດ້ 400,000 ແລ້ວເມືອ ບັດເມືອຕາຍກໍເມືອນຳວ່າ. ໄດ້ພຽງ ເຊົ້າຂ້ອຍກໍມາ ໄປພາກລົດຢູ່ອັນຄິວຢູ່ເຊໂນນີ້. ໂອ້ ອັນຊຸມມັນຢູ່ໃນເຊໂນ ອັນຄິວເຊໂນຈົດຈື່ກັນກັບຂ້ອຍ ຂ້ອຍໄປພາກລົດຈັກແມ່ນຈັກເທື່ອ. ໂອ້ ພາກລົດອັນມື້ໜຶ່ງ 10,000. ຄົນຫາເງິນນີ້ກໍພໍແລ້ວເນາະພໍ່ໃຫຍ່ເນາະ. ໂອ້ ໄປເຄາະປະຕູເອົາເນາະພໍ່ໃຫຍ່ເນາະ. ເອົາ ແນວເຂົາໄປຫາເງິນ ເວົ້າ ເຂົາກໍເຄາະ ເຂົາກໍຖາມເຈົ້າແຫຼະ ລາງເທື່ອເຈົ້າຢາກຫຼິ້ນຢາກກິນດີ ເຈົ້າກໍໃຫ້ເຂົາເງິນນຳ 400,000 ນອນເບິດຄືນເທົ່າແຈ້ງ. ຫາກຄັນວ່າຂ້ອຍນອນນະ ຂ້ອຍກຸ້ມຄ່າຢູ່ແລ້ວ ອັນເງິນ 400,000 ນັ້ນ. ພໍ່ໃຫຍ່ເພິ່ນບໍ່ມັກແນວນັ້ນເນາະ ພໍ່ໃຫຍ່ເນາະ. ອັນມັນບໍ່ ຄັນວ່າຊິເວົ້າບາດລະແສນນະ ກໍຍັງກວ່າແຫຼະ ຢ້ານບາດ 50,000 ກີບນີ້ ຂ້ອຍຊິບາຍຄໍເພິ່ນນັ້ນ. ຊິເອົາຫວ່າງເຈັດແປດເທື່ອ ມັນກໍບາດ 50,000 ກີບນີ້ແຫຼະ. ປາ ເລິກອີ່ຫຼີເນາະ ເອົາ ແລ້ວ ຂອງເອົາມັນກຸ້ມຄ່າເຮົາ ມັນຊິວົນໄປຫຍັງ. ສ່ຳກັນກັບອັນອີນາຍອັນບັກຍອດເມືອສົ່ງນີ້ແຫຼະ ຂ້ອຍໃຫ້ 100,000 ທຳອິດວ່າຊິມາເອົາຂ້ອຍນີ້ ມາຮອດແລ້ວ ເຫັນຊຸມມາລົງຊິບນີ້ ຈັກໄປຄິດແນວໃດ. ຂ້ອຍຂັງມີດຜູ້ໃດ ເຮືອນຕ່ຳຜູ້ໃດ ຢາກກິນເຂົ້າຂ້ອຍກໍເອົາໄປໃຫ້ກິນຢູ່ຫັ້ນ ຂອງຊຸມນັ້ນບໍ່ໜີເດ້ນີ້ ບັດນີ້ລະ. ທອອກມາ ອອກມາ ເອົາມາເອົາຂ້ອຍນະ ຂ້ອຍຊິເມືອວ່າຊັ້ນນະ. ໂທອອກມານອກ ເຂົາເລີຍເຂົ້າໄປໄຂປະຕູ ອອກມາແລ້ວເຂົາລົງຄລິບ ເພິ່ນຍ່າງຢູ່ໃນປະຕູ ຈະມາໂທດ່າເຂົາ. ໂທມາດ່າ ໂອ້ຍ ຂ້ອຍວ່າມັນສັດ ອີນາຍບໍ່ຈັກທີບຈັກແດນພຽງໃດວະ. ໂທດ່າບໍ່ພໍ່ໃຫຍ່? ດ່າຜູ້ໃດນະ? ດ່າໃຜພໍ່ໃຫຍ່? ດ່າ ດ່າຊຸມລົງຄລິບຫັ້ນແຫຼະ. ຜູ້ໃດພໍ່ໃຫຍ່? ເອົາ ຫຼາຍຄົນໄດ້ມາລົງຄລິບພຸ້ນນະ. ເຂົາອັນ ບ່າວໜອມ ແລ້ວກໍບ່າວພອນ ຈັກແມ່ນໃຜແດ່ ກໍສີ່ຄົນນຳມາມື້ນັ້ນ. ບ່າວຫຍັງອັນນີ້ນະ ບ່າວພຽງຢູ່ບ້ານໂຄກນີ້. ກໍມາກັບອັນສາວອັນນັ້ນແຫຼະ ກັບເມຍລາວນະ. ໂອ້ ລາວມາໄດ້ມື້ອັນ ໝູ່ເຈົ້າມາຄືມື້ກ່ອນ ມື້ຫວ່າງສອງມື້ຄືຫຼັງ. ລາວມາອີກບັດນີ້ ມາມື້ນຳຫຼັງນີ້ສີ່ຄົນພຸ້ນ ແລ້ວກໍສາວນັ້ນແດ່ ແລ້ວກໍບ່າວໜອມ ບ່າວເຈືອດມານີ້. ສີ່ຄົນມາລົມຂ້ອຍມື້ນັ້ນ. ເຂົາມາຄ່ຳບໍ່ພໍ່ໃຫຍ່? ໂຍະ ຄ່ຳນັ້ນແຫຼ້ວ ກໍບໍ່ໄດ້ຄ່ຳປານໃດ ຂອງວ່າຕື່ນມາເຊົ້າມາແຫຼະ ຂ້ອຍໃຫ້ເອົາຊາວນາງມາ ບອກກັນ ບ່າວໜອມກັບອັນນັ້ນ ເມືອບັດວ່າບ່າວໜອມໄຂ້ ໄຂ້ເລີຍບໍ່ໄດ້ມາ ບໍ່ໄດ້ມາກໍເລີຍຢ່າ ຂ້ອຍກໍດີ ດຽວວ່າຊິມາ ຂ້ອຍວ່າ ໃຫ້ເອົາຊາວນາງມາ ຊິດອກ. ນັ້ນເນາະພໍ່ໃຫຍ່ເນາະ ເຮັດຈັກໂມງເດ້ບາດນີ້ເນາະ ມີແຕ່ມື້ອື່ນເນາະພໍ່ໃຫຍ່ເນາະ. ເອີ ມື້ອື່ນກໍມື້ອື່ນ ມື້ອື່ນແລ້ວມາຕອນ 7-8 ໂມງ ແລ້ວຊິໄປເອົາຢູ່ອະນຸສິດມາໃຫ້ເລີຍ. ເອີ ເອົາມາໃຫ້ແດ່. ເອົາແລ້ວບໍ່ນີ້ນະ? ເອົາແລ້ວ ເອົາແລ້ວ ສົ່ງເອົາແລ້ວ. ເອີ ສົ່ງເອົາ ເອົາແດ່. ເອົາເມືອເອົາ ຂ້ອຍຢາກ ເມືອກ່ອນພໍ່ໃຫຍ່ບັດນີ້. ນັ້ນແຫຼະ ເທົ່າຖາມລາວ ລາວບັດບໍ່ເປີດໂທລະສັບນີ້.